ພິທີປະກາດແຕ່ງຕັ້ງສະພາວິທະຍາສາດປະຫວັດສາດການທະຫານຂັ້ນຮາກຖານ ຢູ່ກອງບັນຊາການທະຫານແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 17 ເດືອນມີນາ 2025 ນີ້ ໂດຍການເປັນປະທານຂອງສະຫາຍພັນເອກ ປະລິນຍາເອກ ໂພນທອງ ພັນຈະເລີນພົນ ຮອງກົມວິທະຍາສາດປະຫວັດສາດການທະຫານ ກະຊວງປ້ອງກັນປະເທດ, ມີສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກ, ສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງ, ມີຄະນະພັກຄະນະບັນຊາຫ້າຫ້ອງ, ພະແນກການ, ກົມກອງອ້ອມຂ້າງເຂົ້າຮ່ວມ, ສະຫາຍພັນໂທ ກາວິນ ຈັນທະມາດ ຫົວໜ້າຫ້ອງການກົມວິທະຍາສາດປະຫວັດສາດການທະຫານ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 5599 ລົງວັນທີ 5 ເດືອນກັນຍາ ປີ 2024 ວ່າດ້ວຍການແຕ່ງຕັ້ງສະພາວິທະຍາສາດປະຫວັດສາດການທະຫານຂັ້ນຮາກຖານຂອງກອງບັນຊາການທະຫານແຂວງຈຳປາສັກ. ໃນນັ້ນໄດ້ຕົກລົງແຕ່ງຕັ້ງສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກເປັນປະທານ, ສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການເປັນຮອງປະທານ, ສະຫາຍພັນໂທ ສີເມືອງ ແກ້ວມະນີວອນ ຫົວໜ້າພະແນກວິທະຍາສາດປະຫວັດສາດການທະຫານເປັນຜູ້ປະຈຳການ, ສະຫາຍພັນເອກ ຄຳເຮົາ ວົງພົມ ຫົວໜ້າຫ້ອງເສນາທິການເປັນຄະນະ, ສະຫາຍພັນເອກ ພູເວີນ ສຸນິວົງ ຫົວໜ້າຫ້ອງການເມືອງເປັນຄະນະ, ສະຫາຍພັນໂທ ຄຳສິງ ພົມສຸພາ ຫົວໜ້າຫ້ອງພະລາທິການເປັນຄະນະ, ສະຫາຍພັນໂທ ຄຳຫຼ້າ ລາຊະວົງ ຫົວໜ້າຫ້ອງເຕັກນິກເປັນຄະນະ, ສະຫາຍພັນໂທ ພູເພັດ ວົງພົມ ຫົວໜ້າຫ້ອງການກອງບັນຊາການເປັນຄະນະ, ສະຫາຍພັນໂທ ວິໄລ ສັນທະວີ ຮອງຫົວໜ້າຫ້ອງເສນາທິການເປັນຄະນະ. ໃນການແຕ່ງຕັ້ງສະພາວິທະຍາສາດປະຫວັດສາດການທະຫານ, ຈຸດປະສົງກໍເພື່ອປັບປຸງກໍ່ສ້າງກົງຈັກການຈັດຕັ້ງຂັ້ນນຳພາບັນຊາ ດ້ານວຽກງານວິທະຍາສາດປະຫວັດສາດການທະຫານຂັ້ນຮາກຖານ, ກໍຄືກຳລັງປະກອບອາວຸດໃຫ້ນັບມື້ມີຄວາມໜັກແໜ້ນເຂັ້ມແຂງ ແລະ ເຮັດສຳເລັດໜ້າທີ່ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ.